ສະບາຍດີ ສະບາຍດີເພື່ອນໆ ພີ່ໆ ຊາວຢູທູບດ້ວຍກັນ. ມື້ນີ້ສາວນ້ອຍຊິມາເຮັດຄລິບປູກອ້ອຍເນາະ. ເພິ່ນກໍບໍ່ໄດ້ຕັ້ງໃຈວ່າຊິປູກອ້ອຍດອກທຸກຄົນ ແຕ່ວ່ານ້ອງຊາຍເພິ່ນໄປອັນຕັດອ້ອຍຖິ້ມເບິດເນາະ. ເພິ່ນວ່າຊິເອົາໜໍ່ອ້ອຍຫັ້ນນະ ໜໍ່ອ້ອຍຫັ້ນນະ ມາປູກຫຍັງເກາະ ເອີຍ ໜໍ່ອ້ອຍມາເຮັດແກງໜໍ່ໄມ້ເນາະ ເພາະວ່າໜໍ່ອ້ອຍມັນຈະບໍ່ຫວານ ມັນຈະອອກລົດຂົມ. ຟາດນ້ອງຊາຍມາຕັດຈົນຕໍກໍບໍ່ເຫຼືອເລີຍ ເພິ່ນເລີຍຊິມາປູກໃໝ່. ດຽວໄປຫາຖົງມືກ່ອນ ແປັບໜຶ່ງເດີ ຫາຖົງມືກ່ອນ. ແນມເບິ່ງກ້ອງນີ້ ແນມຢູ່ໝ່ອງໃດເນາະ ໝ່ອງນີ້ບໍ່ເນາະ? ເບິ່ງ ເອົາຖົງມືມາໃສ່ ເພາະວ່າອ້ອຍມັນມີອັນນັ້ນເນາະ ອ້ອຍມັນມີຄາຍ ມັນຊິບາດມືເຮົາເດີທຸກຄົນ. ນ້ອງຊາຍນະ ລາວໄປຕັດອ້ອຍຈົນແບບກົ້ນອອກ ຕໍອອກກໍອອກເລີຍ. ດຽວມາເບິ່ງນຳກັນ. ດຽວເຮົາມາເປີດນ້ຳໃສ່ອັນນັ້ນກ່ອນ ໃສ່ອັນ ມື້ວານນີ້ກໍເປີດໃສ່ແລ້ວຖ້ຽວໜຶ່ງເນາະ ມື້ນີ້ເຮົາຊິເປີດໃສ່ອີກເນາະ ໃຫ້ມັນແບບ ໃຫ້ມັນຊຸ່ມຊ່ຳນະ. ໝ່ອງນີ້ນະເນາະ ເພິ່ນກົ້ນຂອງເຮົາ ຈົນແບບວ່າບໍ່ເຫຼືອ ຕໍກໍບໍ່ເຫຼືອເລີຍທຸກຄົນ. ສະບາຍດີ ສະບາຍດີເພື່ອນໆ ພີ່ໆ ຊາວຢູທູບດ້ວຍກັນ. ຜູ້ໃດເຂົ້າມາແລ້ວ ຝາກກົດໄລ ກົດຊັບສະໄຄຣບ໌ໃຫ້ອີສາວນ້ອຍຄົນຕື່ນສວຍແດ່ເດີ. ນີ້ ດຽວເອົາຕໍມັນມາວາງດ້ວຍກັນບໍ່? ເພິ່ນເອົາໄປເຜົາຈົນເບິດເລີຍ. ບອກເພິ່ນມາຕັດຫຍ້າເນາະ ເພິ່ນເລີຍໄປເຜົາຂອງເຮົາ. ຕົ້ນດອກອັນຊັນຄືກັນກວ່າ. ເອົານີ້ ຜົມຈົນຊິຫຼົ່ນເບິດລະ. ນີ້ ເພິ່ນກໍເອົາ ໄຄແຕ່ເຫຼືອຕົ້ນໜຶ່ງ ແຕ່ມັນກໍມີອັນເຊື້ອຂອງມັນຢູ່ເນາະ ມີອັນມະເລັດຂອງມັນຢູ່. ໂອ້ ໂຕນີ້ບໍ່ໄດ້ເດ້ນີ້. ໃຜເອົາມາຖິ້ມເນາະ? ເຮົາເອງບໍ່? ທຸກຄົນ ບັນຍາກາດຍາມນີ້ທຸກຄົນ ມັນຈະເປັນແບບຄຶ້ມໆ ບໍ່ແມ່ນຄຶ້ມຟ້າຄຶ້ມຝົນເລີຍ. ຝົນນີ້ຊິບໍ່ມີດອກ ມີແຕ່ແບບວ່າໂປຣຍໆ ຄວາມໜາວເຂົ້າມາເນາະ. ນີ້ທຸກຄົນ ເພິ່ນເອົາມາເຜົາຂອງເຮົາຈົນເບິດເນາະ. ອ້ອຍ ມັນຈະເປັນອ້ອຍແດງເດີທຸກຄົນ ມັນເປັນອ້ອຍແດງທີ່ວ່າມີສັບພະຄຸນທາງຮ່າງກາຍຂອງເຮົານີ້ແຫຼະ. ເອົາຕັດໄປຕົ້ມເປັນນ້ຳຊາປະສົມກັບ ເວລາຕົ້ມໃສ່ອັນເຕີຍຫອມພ້ອມ ແຊບໆ ທຸກຄົນ. ແມ່ນຕົ້ນອີ່ຫຍັງເນາະ ອັນນີ້ ຕົ້ນຫຍັງເນາະທຸກຄົນ? ສາວນ້ອຍກໍບໍ່ຮູ້ ບໍ່ທັນໄດ້ຖາມອີ່ແມ່ເທື່ອ. ລູກມັນເປັນລັກສະນະແບບ ອັນນັ້ນດອກມັນ ດອກມັນຈະສີສົ້ມ. ຕົ້ນຫຍັງເນາະ ຜູ້ໃດຮູ້ແດ່ເນາະ? ຕົ້ນໝາກມ່ວງສາວນ້ອຍກໍໄດ້ກິນສອງຄັ້ງແລ້ວທຸກຄົນ. ຄັ້ງທີສອງໄດ້ກິນຫຼາຍຢູ່ ເປັນຫຼາຍ ແຕ່ວ່າອັນເປັນຫຼາຍກວ່ານັ້ນອີກເນາະ. ແລ້ວທີນີ້ຕ້ອງໄດ້ຕັດ ຕ້ອງໄດ້ຕັດມັນອອກເນາະ ເພາະວ່າມັນເປັນຫຼາຍໆ ແລ້ວຕົ້ນມັນເຫຼືອງ ແລ້ວມັນດູດນ້ຳຫຼໍ່ລ້ຽງບໍ່ທັນ ແລ້ວມັນຊິຕາຍທັງຕົ້ນ ແລ້ວບໍ່ໄດ້ກິນ ບໍ່ໄດ້ກິນຜົນມັນເນາະ ກໍເລີຍຕັດອອກແດ່. ສະບາຍດີອີກຄັ້ງເດີ ພີ່ໆ ເພື່ອນໆ ທຸກຄົນ. ສາວນ້ອຍພາຊົມບັນຍາກາດທີ່ວ່າຍັງບໍ່ທັນໄດ້ອັນນັ້ນເທື່ອ ສວນເນາະ. ເຂົ້າໜ້າໜາວແລ້ວຍັງບໍ່ທັນໄດ້ກຳຈັດຫຍ້າເທື່ອ ກໍຄ່ອຍໆ ກຳຈັດໄປ. ໃຫ້ນ້ອງຊາຍມາຕັດຫຍ້າຊະນີ້ ເພິ່ນກໍໄປຕັດອັນນັ້ນຂອງເຮົາ ຕັດອັນຕົ້ນໄມ້ເຮົາໄວ້ກິນ ກິນຜົນກິນໝາກເນາະ. ອັນກໍໜໍ່ໄມ້ທີ່ວ່າອັນເປັນໜໍ່ໄມ້ປ້ອງທີ່ວ່າໄວ້ເຮັດບັ້ງຂະຫຼາມ ກໍໄປຕັດຈົນແບບບໍ່ເຫຼືອເລີຍ ໂຄນມັນກໍເອົາອອກເລີຍ. ໂອ້ ຜູ້ໃຫຍ່ຮູ້ ຜູ້ໃຫຍ່ກໍຮ້າຍ ເພິ່ນເອົາແທ້ເອົາວ່າ ເພິ່ນກໍບອກວ່າ ຂໍໂທດ ຂໍໂທດ. ມາມື້ວານນີ້ມາຕັດອີກ ກໍສຸມອ້ອຍ ກໍອ້ອຍຕັດຈົນເບິດ ແຕ່ວ່າຮອບນີ້ຂ້ຽວເອົາໄປປູກທັນ. ດຽວເຮົາມາປູກອ້ອຍນຳກັນເນາະທຸກຄົນ ເພາະວ່າເຮົາຕ້ອງປູກໄວ້ ເພາະວ່າອ້ອຍມັນມີສັບພະຄຸນທາງຮ່າງກາຍຂອງເຮົາເນາະ. ບໍ່ຮູ້ວ່າມັນຊິຕິດຫຼືບໍ່ເດີ ເພາະວ່າມື້ວານນີ້ເອົາໄປເຜົານີ້ເລີ່ມອ່ອນແລ້ວ ເຫຼືອໂຄນນີ້ກໍໄຄແດ່ ເຫຼືອໂຄນ ເຫຼືອໂຄນອ້ອຍ. ເພາະວ່າໝ່ອງນີ້ຊິອັນ ຊິຂຸດປູກ ເອີຍ ບໍ່ແມ່ນຊິຂຸດປູກ ຊິເຮັດອັນນັ້ນພ້ອມ ເຮັດຂ້າງອັນ ເຮັດຂ້າງດອກອັນຊັນເນາະ ເພາະວ່າດອກອັນຊັນມັນນະ ມີສັບພະຄຸນທາງຢາທີ່ວ່າຊ່ວຍໃຫ້ ຜົມເຮົາບໍ່ຫງອກແບບຊີ້ນະ. ນີ້ ປະມານນີ້. ເສຍດາຍຫຍັງວະ ກຳລັງເບິ່ງໜໍ່ມັນແລ້ວເນາະ ເບິ່ງໜໍ່ມັນ ເພິ່ນຊິເອົາໄປ ເອົາໜໍ່ມັນໄປຫຍັງເກາະ ໄປແກງຫັ້ນນະ ເຮັດຄືແກງໜໍ່ໄມ້ນະ. ມາມື້ວານນີ້ ໂອ້ ເບິ່ງບໍ່ນຳ ເບິ່ງນຳບໍ່ທັນທຸກຄົນເອີຍ. ປູກອ້ອຍແລ້ວແລ້ວເນາະທຸກຄົນ ປູກອ້ອຍແລ້ວແລ້ວເນາະທຸກຄົນ. ສຽມນະ ດຽວນີ້ສຽມກັບຈອບນະ ຊື້ມາບໍ່ໄດ້ຄຸ້ມເລີຍທຸກຄົນ. ເບິ່ງແມ ບິດບ້ຽວລະ ມັນບໍ່ໄດ້ຄືແຕ່ກີ້ເລີຍເດ້. ຈັກແມ່ນເຂົາເອົາເຫຼັກອີ່ຫຍັງເຮັດເນາະທຸກຄົນເນາະ ແລ້ວບໍ່ໄດ້ຄຸນນະພາບ ບໍ່ໄດ້ປະສິດທິພາບ. ອັນນີ້ເຮົາຊິເຮັດຂ້າງດອກອັນຊັນເຮົາ. ຂຸດພໍໃຫ້ຢູ່ບໍ່ເລິກປານໃດ ຈຸໄວ້ກ່ອນ ດຽວມັນຊິ ຄລິບມັນຊິຍາວ ຊິພາໄປເລາະເບິ່ງອັນອື່ນອີກ. ໄດ້ປະມານໜຶ່ງແລ້ວ ເຮົາກໍເອົາອັນນີ້ລົງເລີຍເນາະ ປະມານນີ້ແຫຼະ. ເພື່ອຜົມສວຍ ເພື່ອຜົມນຸ້ມສວຍສະຫຼວຍ ແລ້ວກໍເອົາເຊື້ອດອກອັນຊັນມາໃສ່ ເພາະວ່າດອກອັນຊັນນີ້ມັນຈະແບບຂະຫຍາຍໄວເນາະ ມັນຂະຫຍາຍໄວເດ້ ມັນຂະຫຍາຍໄວ. ດອກອັນຊັນ ເອົາດອກມັນມາເຮັດທຳເປັນນ້ຳອັນຊັນກໍໄດ້ ແຕ່ວ່າສາວນ້ອຍຫັ້ນເອົາມາອັນນັ້ນ ເອົາມາໝັກຜົມ. ເພິ່ນເຜົາມື້ວານນີ້ເນາະທຸກຄົນ ສາວນ້ອຍກໍໄປດຶງມາໄດ້ຊ່ຳນີ້ແຫຼະ ເພາະວ່າມັນກໍເພິ່ນເຜົາເນາະ ແລ້ວເຮົາກໍສາມາດຍັງເອົາໄປຕົ້ມໄດ້ຢູ່ທຸກຄົນ ຕົ້ມນ້ຳ. ມັນເປັນອ້ອຍແດງນະທຸກຄົນ ມີສັບພະຄຸນທາງຢາ ທາງຮ່າງກາຍຂອງເຮົາເນາະ ອາດຈະບຳລຸງແບບວ່າໝ່ອງໃດໝ່ອງໜຶ່ງນີ້ແຫຼະ ແຕ່ວ່າມັນເປັນ ສາມາດເອົາມາເຮັດນ້ຳຊາໄດ້ເນາະ ຕົ້ມຫອມໆເດ້ທຸກຄົນ ອ້ອຍແດງນະ ມັນຈະຫອມເດ້. ອັນນີ້ຄັນແມ່ນເຜົາເນາະ ມັນກໍຈະມີກິ່ນຫອມກວ່ານີ້ກວ່າທຸກຄົນ ເວລາເຮົາໄປຕົ້ມນີ້. ເທື່ອຫັ້ນບໍ່ທັນໄດ້ເຜົານະ ເຮົາຕັດແລ້ວໄປຕົ້ມໂລດນີ້ ມັນກໍຍັງຫອມເນາະ. ບັດນີ້ເພິ່ນເອົາໄປເຜົາ ແລ້ວເຮົາກໍໄປດຶງອອກມາໄດ້ຊ່ຳນີ້ແຫຼະທຸກຄົນ. ໄດ້ປະມານກຸ້ມນີ້ ປະມານໝ່ອງ 2 ອາທິດ ຫຼືວ່າເດືອນໜຶ່ງບໍ່ນີ້. ຄັນເອົາໃສ່ຕູ້ເຢັນເນາະ ເຮົາຈະລ້າງ ຕັດເປັນທ່ອນແລ້ວໄວ້ຕູ້ເຢັນ. ຂອບຄຸນເພື່ອນໆ ພີ່ໆ ທີ່ເຂົ້າມາຮັບຊົມ ມາຮັບຊົມເດີທຸກຄົນ. ອັນນີ້ນີ້ເຮົາຈະຕັດເປັນທ່ອນ ເປັນທ່ອນ ພໍດີກັບໝໍ້ໜຶ່ງທີ່ວ່າເຮົາຕົ້ມນ້ຳຮ້ອນເຮັດກາເຟເນາະທຸກຄົນ ເພາະວ່າເຮົາເອົານ້ຳຊາໄປເຮັດກາເຟກິນ. ຫອມເດ້ທຸກຄົນ ຫອມໆເລີຍນີ້. ຂອບຄຸນເດີ ຂອບຄຸນພີ່ໆ ເພື່ອນໆ ທຸກທ່ານທີ່ເຂົ້າມາຮັບຊົມ. ຝາກກົດໄລ ກົດຊັບສະໄຄຣບ໌ໃຫ້ອີສາວນ້ອຍຄົນສວຍແດ່ເດີທຸກຄົນ. ໂອ້ຍຢາ ທຸກຄົນ ດຽວເຮົາມາຕັດສ່ວນນີ້ເອົາໄປໄວ້ເຮັດນ້ຳຊາເນາະ. ຕັດພໍດີ ກະວ່າຊ່ຳໝໍ້ໜຶ່ງຂອງເຮົາຫັ້ນແຫຼະເນາະ. ເຮົາຈະໄປເອົາສະກອດໄບ ຫຼືວ່າສະກອດທີ່ເປັນຟອຍເຫຼັກນັ້ນເນາະ ຂາດເດ້ ເພາະວ່າອັນນີ້ເຮົາບໍ່ໄດ້ໃສ່ຖົງນ້ຳຊາເນາະ ເພາະວ່າເຮົາໃສ່ໝໍ້ເລີຍເດ້ ເຮົາກໍຂັດແລ້ວກໍຜ່າ. ມັນຈະຫອມເດ້ນີ້ທຸກຄົນ ເພາະວ່າອ້ອຍມັນຖືກເຜົານີ້ເດ້. ຫອມຂະໜາດ ຫອມຂະໜາດເລີຍ ຫອມຂະໜາດເລີຍ. ການຕັດອ້ອຍເດີ ຕັດອ້ອຍເຮັດນ້ຳຊາ. ອ້ອຍນີ້ຖືກເຜົາພຸ້ນແລ້ວເດ້ນີ້ ແລ້ວກິ່ນມັນຈະຫອມ ກິ່ນມັນຈະຫອມ. ພໍດີ ເພີ່ມຄວາມຫອມໃຫ້ມັນເລີຍ. ຂອງອີ່ແມ່ເດ້ ຢູ່ໃສລູກເນາະ ກັບຈັງລູກເອີຍ ຂໍໃຫ້ບາດແຜຂອງລູກຫາຍດີເດີລູກເດີ. ແມ່ຄິດເຖິງລູກຫອມໆຢູ່. ຳໆນີ້ ເຫັນບໍ່? ມັນເຜົາ ໄດ້ກິ່ນຫອມເລີຍທຸກຄົນ. ອັນນີ້ກໍຮາກອອກລະ ຄັນບໍ່ຖືກໄຟລວກນີ້ກໍຊິເອົາໄປປູກໄດ້ເລີຍ. ແຕ່ວ່າມັນຖືກໄຟລວກລະ. ທຸກຄົນ ທຸກຄົນ ມັນຖືກໄຟເຜົາເນາະ ກໍໄຟລວກ ມັນຈະເປັນສີອັນນີ້ກໍທຸກຄົນ ເປັນສີມ່ວງໆເນາະທຸກຄົນ ມັນອອກສີມ່ວງ. ໄດ້ກຸ້ມເປັນເດືອນຢູ່ເດ້ ເພາະວ່າເມື່ອວານນີ້ຈະຕັດໄປໄວ້ແດ່ລະ. ເສັດສັບຮຽບຮ້ອຍທຸກຄົນ ນີ້ໄງ ເສັດສັບແລ້ວ. ໃຊ່ ກຸ້ມຮອດເດືອນ ກຸ້ມຮອດເດືອນຢູ່ທຸກຄົນ. ໄດ້ອັນຫຍັງກໍໄປເຮັດນ້ຳຊາ ແລ້ວກໍຕົ້ມນ້ຳ ນ້ຳຊຸບນ້ຳຫຍັງນີ້ກໍເອົາໃສ່ໄດ້ເດີທຸກຄົນ. ລົດຊາດມັນຈະກົມກ່ອມ ມັນຈະມີກິ່ນຫອມ ຈະມີກິ່ນຫອມທຸກຄົນ. ກິ່ນຫອມຂະໜາດເລີຍ. ຂອບຄຸນທຸກກຳລັງໃຈນະຄະ ຂອບຄຸນພີ່ໆເພື່ອນໆຊາວຢູທູບດ້ວຍກັນ ຂອບຄຸນມາກໆເດີທີ່ເຂົ້າມາຮັບຊົມ.